ສະມາຄົມການສຶກສາພາກເອກະຊົນ ຝຶກອົບຮົມການນຳໃຊ້ AI ເພື່ອພັດທະນາວຽກງານການສຶກສາ. ວັນທີ 28 ມິຖຸນາ 2025 ທີ່ໂຮງຮຽນນານາຊາດອົດສະຕາລີ ນະຄອນຫຼວງວຽງຈັນ, ສະມາຄົມການສຶກສາພາກເອກະຊົນ ຈັດກອງປະຊຸມຝຶກອົບຮົມການນຳໃຊ້ AI ເພື່ອຊ່ວຍພັດທະນາວຽກງານການສຶກສາ, ໂດຍເປັນກຽດເຂົ້າຮ່ວມຂອງທ່ານປະລິນຍາເອກ ຄຳແສນ ສີສະວົງ ປະທານສະມາຄົມການສຶກສາພາກເອກະຊົນ ແລະ ທ່ານ ດຣ. ສົມກຽດ ຜິວດຳ ປະທານຜູ້ບໍລິຫານບໍລິສັດທີ່ປຶກສາທາງດ້ານ AI ປະເທດໄທ. ມີຄະນະສະມາຄົມການສຶກສາພາກເອກະຊົນ, ຄະນະຈາກສະຖາບັນມາດຕະຖານວຸດທິປັນຍາປະດິດແຫ່ງປະເທດໄທ, ຜູ້ປະກອບການ, ຜູ້ບໍລິຫານ, ຜູ້ອຳນວຍການໂຮງຮຽນ ແລະ ພະນັກງານຄູອາຈານທີ່ມາຈາກບັນດາໂຮງຮຽນເອກະຊົນໃນນະຄອນຫຼວງວຽງຈັນ ແລະ ມາຈາກຫຼາຍແຂວງຄື ແຂວງວຽງຈັນ, ຊຽງຂວາງ, ບໍ່ແກ້ວ, ຫຼວງນ້ຳທາ, ບໍລິຄຳໄຊ ແລະ ແຂວງຫຼວງພະບາງ, ລວມທັງໝົດ 120 ຄົນເຂົ້າຮ່ວມ. ໂອກາດນີ້ ທ່ານປະລິນຍາເອກ ຄຳແສນ ສີສະວົງ ໄດ້ກ່າວໃຫ້ຮູ້ເຖິງຈຸດປະສົງ ແລະ ຄາດໝາຍໃນການຈັດຝຶກອົບຮົມຄັ້ງນີ້. ໃນນາມປະທານສະມາຄົມການສຶກສາພາກເອກະຊົນຂອງລາວ, ມື້ນີ້ມີຄວາມຮູ້ສຶກດີໃຈທີ່ໄດ້ຮ່ວມກັບສະຖາບັນ AI ແຫ່ງປະເທດໄທ ໃນການຈັດຝຶກອົບຮົມຍົກສູງຄວາມຮູ້ເບື້ອງຕົ້ນກ່ຽວກັບ AI ໃຫ້ແກ່ໂຮງຮຽນພາກເອກະຊົນຢູ່ລາວ. ຄັນຊັ້ນແລ້ວ ໃນການຝຶກອົບຮົມຊຸດນີ້ນີ້ ຂ້າພະເຈົ້າຄິດວ່າມີຄວາມສຳຄັນທີ່ສຸດໃຫ້ແກ່ໂຮງຮຽນເອກະຊົນຂອງພວກເຮົາ, ເພາະວ່າພວກເຮົາຈະໄດ້ເອົາໄປຊ່ວຍໃນການຄຸ້ມຄອງ, ເອົາໄປຊ່ວຍໃນການຮຽນການສອນຂອງໂຮງຮຽນເອກະຊົນໃນຂອບເຂດທົ່ວປະເທດນີ້ໃຫ້ມັນດີຂຶ້ນ ແລະ ພວກຂ້າພະເຈົ້າກໍໄດ້ເປັນກຽດໄດ້ຮັບການຮ່ວມມືຈາກສະຖາບັນ AI ຂອງປະເທດໄທ ໃນການຈັດຝຶກອົບຮົມໃນຄັ້ງນີ້ນີ້. ຄິດວ່າຫຼັງຈາກຄັ້ງນີ້ແລ້ວເນາະ ພວກເຮົາຈະໄດ້ຮ່ວມກັນລົງເລິກໃນສາຂາໃດ ຫຼືວ່າວິຊາໃດທີ່ເຮົາຈະເອົາ AI ເຂົ້າໄປຊ່ວຍ, ຕົວຢ່າງວ່າການຄຸ້ມຄອງໂຮງຮຽນໃນການວາງແຜນເນາະ, ເອົາໄປຊ່ວຍໃນການວາງແຜນ ຫຼືວ່າເອົາໄປຊ່ວຍໃນການຮຽນການສອນນັ້ນ ພວກເຮົາຈະຈັດເປັນຫຼາຍໆວິຊາເອົາໄປເນາະ. ແລະ ພິເສດນະ ພວກເຮົາຈະເອົາໄປຊ່ວຍໃຫ້ແກ່ນັກຮຽນ ໃຫ້ໃນການຄົ້ນຄວ້າວິໄຈ ແລະ ຊອກຫາຂໍ້ມູນ ຊອກຫາຄຳຕອບ ໃຫ້ນັກຮຽນຂອງພວກເຮົານີ້ມີຄວາມສະຫຼາດຫຼັກແຫຼມຂຶ້ນໄປຫຼາຍກວ່າເກົ່າ ແລະ ທຽບກັບບັນດາປະເທດຕ່າງໆຢູ່ໃນໂລກນີ້. ຄັນຊັ້ນແລ້ວ ຄັ້ງນີ້ນີ້ເປັນຄັ້ງທຳອິດທີ່ສະມາຄົມໂຮງຮຽນພາກເອກະຊົນຂອງພວກເຮົາໄດ້ຈັດຂຶ້ນ ແລະ ຂ້າພະເຈົ້າຄິດວ່າໃນຕໍ່ໄປນີ້ພວກເຮົາຈະຈັດຂຶ້ນໄປເລື້ອຍໆເນາະ, ຈະຮ່ວມກັບກະຊວງສຶກສາ ແລະ ຮ່ວມກັບຫຼາຍພາກສ່ວນ ຈະຈັດຊຸກຍູ້ສົ່ງເສີມໃຫ້ໂຮງຮຽນພາກເອກະຊົນຂອງພວກເຮົາມີຄວາມເຂັ້ມແຂງທາງດ້ານຄຸນນະພາບ ແລະ ປະລິມານໃຫ້ມັນຫຼາຍຂຶ້ນ. ສຳລັບການຝຶກອົບຮົມຄັ້ງນີ້ ມີສຳມະນາກອນທີ່ໄດ້ຮຽນຮູ້ກ່ຽວກັບຍຸດທະສາດການພັດທະນາຈິດໃຈ ເພື່ອສ້າງແຮງຈູງໃຈທີ່ສູງ, ສຸດຍອດເຄັດລັບລວມ AI ຟຣີ ເພື່ອນຳໃຊ້ໃນຊີວິດປະຈຳວັນ, ກົດໝາຍສາກົນກ່ຽວກັບ AI, ສູດລັບ AI ສ້າງແຜນການສອນ, ສ້າງຄວາມຮູ້, ສ້າງຂໍ້ສອບພ້ອມຄຳແກ້, ຍຸດທະສາດການພັດທະນາ AI ເພື່ອການສຶກສາ, ສຸດຍອດອັດສະລິຍະ AI ສ້າງສື່ການສອນ, ສ້າງຮູບພາບ, ແຕ່ງເພງ ແລະ ຕັດຕໍ່ວິດີໂອ, ສູດລັດ AI ເຮັດການວິໄຈຫ້ອງຮຽນ ແລະ ການວິເຄາະຂໍ້ມູນວິໄຈ ແລະ ສ້າງສະໄລນຳສະເໜີສະຫຼຸບຜົນຂອງຜູ້ເຂົ້າຮ່ວມການຝຶກອົບຮົມແບບອັດສະລິຍະ. ໃນຕອນທ້າຍ, ທ່ານປະທານສະມາຄົມການສຶກສາພາກເອກະຊົນ ໄດ້ກ່າວສະແດງຄວາມຂອບໃຈມາຍັງສະຖາບັນ AI ແຫ່ງປະເທດໄທ. ສຸດທ້າຍນີ້ກໍຂໍຂອບມົກຂອບໃຈນຳສະຖາບັນ AI ຂອງປະເທດໄທ, ໂດຍສະເພາະມະຫາວິທະຍາໄລລາຊະພັດອຸດອນ ທີ່ໄດ້ໃຫ້ການຮ່ວມມື ແລະ ໄດ້ເສຍສະຫຼະເວລາມາຮ່ວມກັບສະມາຄົມຂອງພວກເຮົາໃນການຈັດຝຶກອົບຮົມໃນຄັ້ງນີ້ ແລະ ຂອບໃຈນຳໂຮງຮຽນນານາຊາດອົດສະຕາລີ AIS ທີ່ເອື້ອອຳນວຍຄວາມສະດວກ ສະຖານທີ່ ແລະ ວັດຖຸຕ່າງໆ ໃນການຊຸກຍູ້ສົ່ງເສີມການຝຶກອົບຮົມຂອງພວກເຮົາໃນຄັ້ງນີ້. ຫວັງວ່າພວກເຮົາຈະໄດ້ຮັບຜົນປະໂຫຍດຈາກການຝຶກອົບຮົມຄັ້ງນີ້ສູງສຸດ.